ເດ້. ອັນນີ້ຕ້ອງຮູ້ບຸນຄຸນເພິ່ນໃດ໋. ພະເຈົ້າແຜ່ນດິນໄທມີບຸນຄຸນຕໍ່ພະເຈົ້າແຜ່ນດິນຂະເໝນແນ່ນອນໂລດ. ອັນນີ້ນະ ນີ້ ອັນນີ້ 1000% 10000% ອັນນີ້ນະ. ເພາະວ່າລຸງເຫັນວ່າ ເຈົ້າສີຫະນຸມາລົມກັນ ມາເຈລະຈາກັນຢູ່ເມືອງໄທ ເພິ່ນມານົບ ເພິ່ນວ່າ សូມ បងប្អូນ សូມ ជួយខ្ញុំ ជួយខ្ញុំນະ. ພະເຈົ້າແຜ່ນດິນສີຫະນຸຮ້ອງໄຫ້ ໃຫ້ຊ່ວຍ ໃຫ້ໂລກຊ່ວຍແກ້ໄຂບັນຫາວິກິດຄວາມຂັດແຍ່ງກັນໃນຂະເໝນ. ໂລກກໍເອົາໃຈ ຝຣັ່ງກໍເອົາໃຈ ຜູ້ໃດກໍເອົາໃຈ ຢາກຊ່ອຍຂະເໝນໃຫ້ອອກຈາກວິກິດ. ການາດາກໍເພາະການາດາ ຄົນກັບໄປຈາກການາດາໄປເປັນເຈົ້າເປັນນາຍໃນຂະເໝນກໍຫຼວງຫຼາຍໄພມາກ. ອັນນີ້ຂ້າພະເຈົ້າເວົ້າໃຫ້ພວກທ່ານຟັງໄດ໋. ພວກທ່ານທີ່ວ່າ ກຸ້ຍຈັ່ງຊັ້ນຈັ່ງຊີ້ ຂະເໝນເປັນກຸ້ຍ ຂະເໝນເປັນຂີ້ຂ້າມ້າໃຊ້ ເວົ້າໄປ ເວົ້າໄປ ເວົ້າໄປ. ຄາວຽກ ຄາວຽກ. ໂອເຄ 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 ຂອບໃຈ. ໂອເຄ ອາ ບາຍ. ພີ່ນ້ອງ ຂໍໂທດເນາະ ມີສາຍເຂົ້າມາ. ດັ່ງນັ້ນພີ່ນ້ອງ ໃນເມື່ອວ່າ ເອົ້າ ມັນໄປຮອດໃສແລ້ວພີ່ນ້ອງ ໂທດເດີ ກຳລັງເວົ້າຄັກເນາະ. ແລ້ວພີ່ນ້ອງ ສະຖານະການປ່ຽນໄປ ສະພາບການປ່ຽນໄປ ເຫດການປ່ຽນໄປ ເຫດການພາໝູນພາປ່ຽນ. ຕອນນີ້ອາດຈະເປັນເຊັ່ນນັ້ນ ແຕ່ທີ່ຈິງແລ້ວກະສັດກໍຍັງຢືນຢູ່ ພະເຈົ້າແຜ່ນດິນຂະເໝນຢືນຢູ່. ແນ່ນອນຫວຽດນາມນັ້ນ ມັນເປັນກາລະກິນີຢູ່ແລ້ວ ຫວຽດນາມ ມັນຈາລູຊີຢູ່ແລ້ວ ມັນຢ້ານເລືອດລາວລື່ນຢູ່ແລ້ວ. ຄິດເບິ່ງດູທ່ານເຄສີ ສະໄໝວ່າມັນໄປເກັບໃບຕອງມາປະສົມຂີ້ງົວເຮັດຟືນດັງໜຶ້ງເຂົ້າ ແຕ່ປະເທດລາວນີ້ເຜົາໄຮ່ເຜົານາເຜົາສວນຢູ່ ຊິບໍ່ຈາລູຊີແນວໃດ? ຈາກຄວາມທຸກຄວາມຍາກ ຄົນຫວຽດນາມກິນເຂົ້າໃນດິນໃນດອນ ອຶດຢາກໝາກແຄນ ຄົນລາວນີ້ ຫ້ວຍ ແດກແມ່ມັນມື້ເຊົ້າ ແດກແມ່ມັນມື້ແລງ ແດກແມ່ມັນມື້ທ່ຽງ ກິນປາແລະໂຕນອາບນ້ຳແຊ່ເຢັນສະບາຍ ຊາວນາແມ່ນບໍ່ລະ? ນີ້ ໃຜຊິບໍ່ອິດສາປະເທດລາວ? ຖາມແດ່ ທຸກຄົນອິດສາຊາວລາວນີ້ນະ. ປະເທດລາວໂຊກດີ ແຕ່ເຂົາບໍ່ຮູ້ຈັກວ່າເຂົາໂຊກດີ ເຂົາບໍ່ຮູ້ເລື່ອງ. ຮຸນເຊັນນັ້ນລາວຮູ້ຈັກແລ້ວວ່າເຈັກກໍບໍ່ດີ ແກວກໍບໍ່ດີ ລາວຮູ້ ແຕ່ວ່າຈຳເປັນຕ້ອງຄັບໆຄາໆ ເພື່ອວ່າປະຄັບປະຄອງໃຫ້ອຳນາດໄປກ່ອນ. ອັນນີ້ຂ້າພະເຈົ້າບອກວ່າຮຸນເຊັນຮູ້ເດີ ຮຸນເຊັນສະຫຼາດເດີ. ສະຫຼາດຢູ່ບ່ອນໃດ? ອອກຈາກແກວມາຫາເຈັກ ອອກຈາກເຈັກໄປຫາອາເມລິກາ. ສະບາຍດີເຊເພເດີ. ນີ້ແຫຼະ ຟັງ ຖ້າວ່າຮຸນເຊັນຕາຍໄປປຶບ ລູກກັບລຸ້ນລູກນີ້ມັນເວົ້າກັນ ມັນເວົ້າກັນ ໄປທາງອາເມລິກາເວີຍ ເຮົານີ້ນະ ພັດທະນາປະເທດເປັນອາເມລິກາເດ້. ຂະເໝນໃນອາເມລິກາກັບໄປປຶບ ປະເທດຂະເໝນນີ້ຟຶດເລີຍພີ່ນ້ອງ. ເຊື່ອນີ້ ເຊື່ອໂລດ. ຖ້າວ່າຮຸນມາເນັດຕັດ ເພາະວ່າຂ້າພະເຈົ້າເຫັນຮຸນມາເນັດມາອາເມລິກາ ຄົນຂະເໝນໃນອາເມລິການີ້ມັນພ້ອມຊິກັບຂະເໝນຢູ່ແລ້ວ. ເມື່ອໃດຮຸນມາເນັດປ່ຽນການປົກຄອງໃຫ້ອຳນາດຜະເດັດການນັ້ນຜ່ອນລົງ ຂ້າພະເຈົ້າເຮັດອີໂປເຕສແບບນີ້ເດີ. ນີ້ ຄົນຂະເໝນກັບແມ່ນບໍ່ ນ້ອງຈັນທະວີ? ຂະເໝນໃນອາເມລິການີ້ນະ ເຂົາເກັ່ງໃດ ເຂົາສຳເລັດໃດ. ແມ້ແຕ່ໃນການາດານີ້ກໍຍັງສູ້ຂະເໝນບໍ່ໄດ້ ຄົນລາວນະ. ບ່ອນໃດ ຄວາມຮັ່ງມີ ການຄ້າຂາຍ ຂະເໝນມີຮ້ານເຕັມໄປເບິດແຖວນີ້ນະ. ມີດັອກເຕີເຕັມໄປເບິດ ມີຂອງຂະເໝນທັງນັ້ນ. ຮ້ານໃຫຍ່ໆ ຂອງການຄ້າໃຫຍ່ ເສັ້ນໃຫຍ່ໆ ໄກຟັດ ກິງຟັດ ເຕັມໄປໝົດແຖວນີ້ນະ ມີທະຫານຂະເໝນເບິດ ຂອງຂະເໝນ. ດັ່ງນັ້ນ ຂະເໝນພວກນີ້ເຂົາຂົນເງິນຂົນຄຳເຂົ້າປະເທດ. ເຂົາເຫັນແລ້ວເດ ເຂົາເຫັນວ່າມັນເປັນແນວໃດແລ້ວເດ. ແມ່ນ ເຈົ້າຊິໄປເວົ້າຂະເໝນບ້ານນອກທີ່ເຂົາທຸກເຂົາຍາກຫັ້ນແມ່ນ, ແຕ່ວ່າຂະເໝນມີຄວາມຮູ້ຄວາມຫຼັກ ຂະເໝນທີ່ມັນມາຕ່າງປະເທດແລ້ວ ມັນເປັນຄົນຂະເໝນຄົນໃໝ່ແລ້ວເດີ. ຟັງດີໆ ພີ່ນ້ອງ, ຢ່າຟ້າວສະຫຼຸບວ່າຂະເໝນຈັ່ງຊັ້ນ ຂະເໝນຈັ່ງຊີ້ ຢ່າຟ້າວ. ບໍ່ແມ່ນລຸງເຂົ້າເລື່ອງຂະເໝນ, ລຸງອ່ານເລື່ອງຂະເໝນ. ມາອ່ານເລື່ອງຂະເໝນໃຫ້ຟັງ ແລະ ມື້ໜ້າຊິອ່ານເລື່ອງໄທໃຫ້ຟັງ. ມື້ນີ້ອ່ານເລື່ອງຂະເໝນກ່ອນ, ມື້ໜ້າຊິອ່ານເລື່ອງລາວໃຫ້ຟັງ. ອ່ານລາວໃຫ້ຟັງທຸກມື້. ຕໍ່ໄປຂະເໝນຈະຫັກຫຼັງອາເມລິກາ, ນະຄອນວ່າ. ເຈົ້າຊິວ່າອາເມລິກາ ຂະເໝນຊິຫັກຫຼັງອາເມລິກາໄດ້ງ່າຍໆ? ຄັນອາເມລິກາເຂົາຢາກມາແລ້ວຫັ້ນ ເຈົ້າຫັກຫຼັງບໍ່ໄດ້ດອກ, ເຂົາຢຽບຄໍໄປໂລດ. ນະຄອນເອີຍ, ຟັງ, ອັນຂະເໝນຫຍິບມືດຽວຊິຫັກຫຼັງອາເມລິກາ, ໂອ້ຍ ອີພໍ່ກູເອີຍ. ຄັນອາເມລິກາເຂົ້າມາແລ້ວມັນຫັກບໍ່ໄດ້. ແມ້ແຕ່ຢູໂຣບ ແມ້ແຕ່ໃນໂລກນີ້ ຜູ້ໃດຮັກອາເມລິກາ ຮັກແດ່, ໃຫ້ເຈົ້າຮັກເຂົາແດ່. ຜູ້ເກັ່ງໆ ໄປຮັກອາເມລິກາແດ່. ອັນຜູ້ເວົ້າວ່າອາເມລິກາບໍ່ແມ່ນພໍ່ກູຫັ້ນນະ, ໄປເວົ້າເຂົາແດ່. ອາເມລິກາເຂົາຟັງເບິດ, ເຂົາຮູ້ເບິດ, ເຈົ້າເວົ້າຫຍັງກໍໄດ້, ເຂົາບໍ່ໄດ້ແຄເຈົ້າ. ໃຫ້ຟັງ, ແຕ່ຂະໜາດປະເທດຈີນບາດຊິຕາຍມາກໍແມ່ນອາເມລິກາລ້ຽງ, ເອົາຮຳເບີເກີໄປໃຫ້ສະແຕັກ, ເອົາບໍລິສັດໄປລົງທຶນໃຫ້ ແລະ ຊິມາໃຫຍ່ໃສ່ເຂົາ, ໃຫ້ເຈົ້າເຮັດໄປໂລດ. ດູຖູກອາເມລິກາ, ຕິດໜີ້ຈັ່ງຊັ້ນຈັ່ງຊີ້, ຫາເລື່ອງໃສ່ເຂົາ. ມັນບໍ່ແມ່ນໂປຣອາເມລິກາ, ຂ້ອຍເວົ້າຄວາມຈິງອັນນີ້ນະ. ດັ່ງນັ້ນພີ່ນ້ອງ, ສະບາຍດີແກລັສ, ພວກເຈົ້າຕ້ອງອ່ານເລື່ອງຫຼາຍມຸມແໝ. ສະພາບການມັນມາແບບນີ້, ສະພາບການມັນມາແບບນີ້ແຫຼະນະ. ຢູ່ບໍ່ຢູ່ກໍເຕະໃຫ້ອາເມລິກາໄປຫາ, ເຕະໃຫ້ອັນຮຸນເຊນເຂົ້າຕັກອາເມລິກາ. ແມ່ນບໍ່? ຂອບໃຈເດີທ່ານ, ຂອບໃຈເດີ ທີ່ວ່າຄອມເມັນທາງຫຼັງບ້ານ. ນັ້ນນະພີ່ນ້ອງ, ຄວາມແຕກຕ່າງເຈົ້າເບິ່ງເອົາໂລດ. ສົມມຸດວ່າຮຸນເຊນນີ້ຜິດພາດແລະຄັ້ງນີ້ນະ, ຢຸດຊະ, ຢຸດປ່ອຍລູກຊາຍເຮັດ, ໄວ້ໃຈລູກຊາຍຊະ, ໃຫ້ລູກຊາຍໄປແບບສາກົນໂລດ, ໄປແບບສາກົນເຕັມໆ. ຮ່ວມມືກັບຂະເໝນນອກເຕັມໆ. ແນ່ນອນ, right now is the right to try to interact with America. Yes. ແຕ່ຜູ້ໃດຍັງຄິດແບບເກົ່າ, ກຽດຊັງອາເມລິກາແບບເກົ່າ 50 ປີຄືນຫຼັງນັ້ນ, ເຈົ້າບ້າຕາຍແລ້ວ. ເຈົ້າບ້າຕາຍແລ້ວ. ອັນນັ້ນເຈົ້າບ້າຕາຍແລ້ວ, ເຈົ້າຍັງຄິດແບບ 50 ປີກ່ອນໆ. ແຕ່ອາເມລິກາຍຸກນີ້ບໍ່ແມ່ນແບບກ່ອນໆເດ້. ອາເມລິກາເຂົາມີບົດຮຽນ. ຂະໜາດຫວຽດນາມເປັນສັດຕູຂອງເຂົານຳເບີໜຶ່ງຄາວນັ້ນນະ, ແມ່ນບໍ່ລະ? ຫວຽດນາມນີ້ ອາເມລິກາຖະຫຼົ່ມຫົວ ລະເບີດລົງໃສ່ຈົນວ່າບໍ່ມື່ນຫູມື່ນຕາໄດ້. ເຂົາກໍຮູ້ວ່າອາເມລິກາປານີເຂົາ. ເຂົາເຈລະຈາກັບອາເມລິກາໄດ້, ຄວາມລັບໄດ້ນີ້ເດ້. ຫວຽດນາມຂໍຊີວິດນຳອາເມລິກາ, ໃຫ້ອາເມລິກາຖອນອອກໄປ, ລັດຖະບານໃໝ່ເຂົາຖອນອອກໄປ. ເຂົາຍິນຍອມກັນໄດ້, ເຂົາຖອນອອກໄປ. ຂະໜາດຈີນນີ້ມາຕີຫວຽດນາມນະ, ສັ່ງສອນຫວຽດນາມນະ, ອາເມລິກາຊີ້ໂລດ, ຖ້າເຈົ້າບໍ່ຢຸດ ຂ້ອຍຕັດການຊ່ວຍເຫຼືອ. ອັນນີ້ຄວາມຈິງພີ່ນ້ອງ. ຜູ້ໃດຊິເວົ້າວ່າບໍ່ແມ່ນກໍມາຖາມໂລດ, ຂ້າພະເຈົ້າມີຫຼັກຖານ. ຕອນນັ້ນອາເມລິກາເວົ້າກັນກັບຈີນວ່າ ຂ້ອຍຊິຖອນອອກຈາກຫວຽດນາມ ແລ້ວມາຄ້າຂາຍກັບເຈົ້າ, ມາຄ້າຂາຍກັບເຈົ້າ. ເຫັນບໍ່? ຂ້ອຍມາຄ້າຂາຍກັບເຈົ້າ ແລະ ເຈົ້າມີຢູ່ມີກິນແລ້ວ. ປະເທດຈີນມືນຕາອ້າປາກໄດ້ຍ້ອນອາເມລິກາ. ໃຜຊິເວົ້າແນວໃດກໍເວົ້າ. ຄັນບໍ່ແມ່ນແລ້ວມາຢຽບຂີ້ທາໜ້ານີ້. ຕອນນັ້ນນະ ລັດຖະບານຈີນນີ້ປ້ອນເຂົ້າອາເມລິກາພຸ້ນນະ. ຕອນຄິສຊິງເກີໄປຫັ້ນນະ, ຈ ຈັບໄມ້ທູຂີ້ປ້ອນພຸ້ນນະ. ຈີນຂ້າກັນກັບຫວຽດນາມປີ 1979. ເພາະວ່າຫວຽດນາມນີ້ດື້ ດື້ໄປຫາຣັດເຊຍ ຫັກຫຼັງໄປຫາຣັດເຊຍ. ຟັງດີໆ ຈີນທຸ່ມເທເງິນໃຫ້ມະຫາສານ ສ້າງຫວຽດນາມຂຶ້ນມາໃຫ້ເຂັ້ມແຂງ ໃຫ້ກອງທັບເຂັ້ມແຂງ. ແມ່ນຈີນເປັນຜູ້ໃຫ້ຫຼາຍກວ່າຣັດເຊຍ, ແຕ່ທ້າຍສຸດຫວຽດນາມຫັນຫຼັງໃສ່ຈີນ. ຈີນຂໍຕີຫວຽດນາມ 2 ອາທິດ, ຂໍອາເມລິກາໄດ໋, ຫ້າມບໍ່ຢ່າວ່າບໍ່ຟັງ, ຟາດ ເອົາທະຫານຢູນານມາ 200,000 ຄົນ ຟາດໂລດ, ຕາຍໄປ 60,000 ໃນຫວຽດນາມ. ນາຍພົນເກົ້າຄົນ. ຍຸດທະສາດ, ພູມິລັດຖະສາດ, ເສດຖະສາດ, ການເມືອງ ມັນປ່ຽນໄປ. ແລ້ວໃນຕອນນີ້ ລຸງອ່ານຊື່ໆດອກວ່າ ອ່ານຖືກຫຼືອ່ານບໍ່ຖືກ ພວກເຈົ້າກໍໄປເບິ່ງເອົາເດີ, ໄປເບິ່ງເອົາ. ໃນຕອນນີ້ ແນ່ນອນອາເມລິກາເຂົ້າຂະເໝນ. ຄັນອາເມລິກາເຂົ້າຂະເໝນແລ້ວ ຂໍການຄຸ້ມຄອງຈາກເຈົ້າພໍ່ ຮຸນມາເນັດ ໂທສາຍຕົງເຖິງທຣຳວ່າ ຂໍການຄຸ້ມຄອງຈາກເຈົ້າພໍ່ ແລ້ວໃຄຈະທຳໜັກໆກວ່ານັ້ນໄປໃຫ້ຂະເໝນ. ທຳຂະເໝນໜັກໆກໍເໝືອນດັ່ງທຳອາເມລິກາໄດ໋ ບາດນີ້ໄດ໋. ນອກຈາກນັ້ນແລ້ວ ຈີນຊິມາເວົ້າຫຍັງແຮງກໍບໍ່ໄດ້ ຖ້າວ່າຮຸນມາເນັດຊົນປີກອາເມລິກາແລ້ວ. ອາເມລິກາສົ່ງ CIA ເຂົ້າໄປຄຸ້ມຄອງຮຸນມາເນັດ, ຄຸ້ມຄອງຮຸນເຊນ, ຈົບ ຈົບ ຈົບ. ຕອນນີ້ແມ່ນໃຜຊິວ່າໄປສັງຫານຮຸນເຊນບໍ? ໄປເຮັດຫຍັງຮຸນເຊນບໍ? ໄປເຮັດຫຍັງຮຸນມາເນັດບໍ? ຍາກແລ້ວໃດ໋ພີ່ນ້ອງ, CIA ເຂົ້າໄປແລ້ວ, CIA ເຂົ້າໄປຄຸ້ມຄອງແລ້ວ. ເພາະວ່າໄປຂໍຈີນບໍ່ໄດ້ແລ້ວເດ້ ເນາະ. ກໍຈີນນັ້ນແຫຼະເຕະໃຫ້ຮຸນເຊນໄປຫາອາເມລິກາ. ຈະໄປບອກວ່າເຂົາຕັດໜ້າກໍບໍ່ໄດ້ ມາມ່າ ກໍລາວບໍ່ເອົາເອງ. ເຂົາແຕ່ງຂັນຫ້າຂັນແປດມາແລ້ວ ໄມ່ເອົາ. ເຂົາຂໍບໍ່ແມ່ນຄັ້ງດຽວນີ້ ສີ່ຄັ້ງເຂົາຂໍ ສີ່ຄັ້ງເດີ ລຸງຈະບອກໃຫ້ ສີ່ຄັ້ງ. ສະໄໝລັດຖະບານປະຍຸດກໍຂໍ, ສະໄໝລັດຖະບານອະພິສິດກໍຂໍ, ສະໄໝລັດຖະບານຍິ່ງລັກກໍຂໍ, ສະໄໝລັດຖະບານອຸ້ງອິງກໍຂໍ. ມີບາງຄົນວ່າ ຢູ່ໃສ ຈົດໝາຍເປັນທາງການຄືບໍ່ມີ? ເອົ້າ ເຈົ້າ ກະທູດເຂົານັ້ນແຫຼະຂໍເຈົ້ານະ, ນັກເຈລະຈາເຂົາມາຂໍເຈົ້າ, ເຈົ້າບໍ່ຮັບແລ້ວ ເຂົາກໍບໍ່ມີໜັງສື, ເຂົາບໍ່ມີໜັງສື. ກໍຢ່າໄປເສຍໃຈນະ. ເມື່ອແຟນໂຕເອງໄປເປັນແຟນຄົນອື່ນແລ້ວຢ່າເສຍໃຈນະ. ມັນເປັນຂອງທຳມະດາ, ຊິແພ້ກັນ ແຕກແຍກກັນ ປະກັນ ຜົວເມຍກໍທຳມະດາ ແມ່ນບໍ່? ມັນເປັນຂອງທຳມະດາເດ້, ຢ່າເສຍໃຈເດ້. ໃນເມື່ອລາວໄມ່ເລືອກ ລາວບໍ່ເລືອກແລ້ວ ລາວຊິເສຍໃຈເຮັດຫຍັງ? ໄມ່ຕ້ອງແຄ. ລາວກໍເປັນໂຕເຮົາເອງນີ້ແຫຼະ. ປະຊາທິປະໄຕແບບໄທໆນີ້ແຫຼະ ກໍໂອເຄແລ້ວນະ. ຈະໄປແຄເຮັດຫຍັງ? ເອົາປະຊາທິປະໄຕແບບໄທໆນີ້ແຫຼະ. ຈົບ. ຂະເໝນປ່ອຍມັນໄປ, ຕັດຫາງປ່ອຍໃຫ້ເປັນອາເມລິກາໄປ, ປ່ອຍມັນໂລດ. ກໍເປັນຈັ່ງຊັ້ນພີ່ນ້ອງ. ດັ່ງນັ້ນຄວາມແຕກຕ່າງລະຫວ່າງທ້າວທອງລຸຍ ອ້າວ ຕາຣາວ່າອ່ານໄມ່ຖືກລຸງ ເພາະຖ້າມັນຖືກພິສູດຈາກນານາຊາດວ່າຮຸນເຊນຜິດເປັນອາຊຍາກອນສົງຄາມ ເມກາຈະປົກປ້ອງເຫຼືອ? ອ້າວ ຈັກໃຜເປັນອາຊຍາກອນສົງຄາມແລ້ວໃນຫັ້ນ ຍັງບໍ່ໄດ້ຕັດສິນ, ສານຍັງບໍ່ໄດ້ຕັດສິນ, ທູດກໍຕັດສິນບໍ່ໄດ້. ບໍ່ມີໃຜຕັດສິນກັນ, ສົງຄາມຄືສົງຄາມ, ເຈົ້າຍິງໄປ ຂ້ອຍຍິງມາ ມັນຕົກຖືກໃຜບໍ່ຮູ້ຈັກ. ແລ້ວ ເຈົ້າກໍເບິ່ງແມ ຄັນຊັ້ນຢູເຄຣນຍິງ